ກອງປະຊຸມໄດ້ຈັດຂຶ້ນຢູ່ທີ່ວິທະຍາຄານສັນຕິບານປະຊາຊົນ ໂດຍການເຂົ້າຮ່ວມຂອງພັນເອກ ສຸລິຍົງ ຈັນທະມານ ຮອງຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ, ມີທ່ານປະລິນຍາເອກ ອຳມະນີ ນໍລິນ ຮອງຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ມີບັນດາຄະນະພັກ, ຄະນະນຳ, ພະນັກງານ, ຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານພັນໂທ ບຸນຮຽນ ວົງຊົມພູ ຫົວໜ້າຫ້ອງຄຸ້ມຄອງຫຼັກສູດປະລິນຍາຕີ ວິທະຍາຄານສັນຕິບານປະຊາຊົນ ໄດ້ຜ່ານຂໍ້ຕົກລົງວິທະຍາຄານສັນຕິບານປະຊາຊົນ ວ່າດ້ວຍການອະນຸມັດຈັດສຳມະນາໃຫ້ແກ່ວິຊາການສ້າງຫຼັກສູດໄອທີ, ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງວິທະຍາຄານສັນຕິບານປະຊາຊົນ ສະບັບເລກທີ 54/ປກສ ລົງວັນທີ 18 ມັງກອນ 2022, ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ, ຊີ້ນຳລວມ ແລະ ກອງເລຂາໃນການສ້າງຫຼັກສູດປະລິນຍາຕີ ວິທະຍາຄານປ້ອງກັນຄວາມສະຫງົບ ສາຂາຄວາມປອດໄພທາງດ້ານຂໍ້ມູນຂ່າວສານ ຢູ່ວິທະຍາຄານສັນຕິບານປະຊາຊົນ. ອີງຕາມແຜນຈັດສຳມະນາທາງວິຊາການກ່ຽວກັບການປັບປຸງຫຼັກສູດ ແລະ ສ້າງຫຼັກສູດຢູ່ວິທະຍາຄານສັນຕິບານປະຊາຊົນ ເພື່ອເຮັດໃຫ້ພະນັກງານ, ຄູອາຈານໄດ້ຍົກລະດັບຄວາມຮູ້, ຄວາມສາມາດທາງດ້ານວິຊາການ, ໂດຍສະເພາະການສ້າງຫຼັກສູດ, ການປັບປຸງຫຼັກສູດ, ເຂົ້າສູ່ແບບແຜນການຈັດຕັ້ງປະຕິບັດຕົວຈິງ ໃຫ້ສອດຄ່ອງກັບຍຸດທະສາດການພັດທະນາຊັບພະຍາກອນມະນຸດແຫ່ງຊາດ, ຮັບປະກັນຄວາມສອດຄ່ອງກັບກົດໝາຍວ່າດ້ວຍການສຶກສາຊັ້ນສູງ ແລະ ສອດຄ່ອງຂໍ້ຕົກລົງວ່າດ້ວຍມາດຕະຖານຫຼັກສູດແຫ່ງຊາດ, ສອດຄ່ອງກັບແຜນພັດທະນາການກໍ່ສ້າງກຳລັງປ້ອງກັນຄວາມສະຫງົບປະຊາຊົນ ເຕີບໃຫຍ່ເຂັ້ມແຂງຢ່າງຮອບດ້ານ. ເນື້ອໃນທີ່ນຳມາສຳມະນາມີບາດກ້າວ, ຂັ້ນຕອນການສ້າງຫຼັກສູດໃໝ່ ແລະ ການປັບປຸງຫຼັກສູດເກົ່າ, ການກຳນົດໜ່ວຍກິດຂອງຫຼັກສູດ ແລະ ການກຳນົດວິຊາຮຽນເຂົ້າໃນຫຼັກສູດການຮຽນ, ຄາດໝາຍຜົນການຮຽນ, ຂໍ້ຕົກລົງວ່າດ້ວຍການປະເມີນຫຼັກສູດລະດັບປະລິນຍາຕີຂອງສະຖານການສຶກສາຊັ້ນສູງ. ຜ່ານການຕີລາຄາປະເມີນຜົນກ່ຽວກັບການສຳມະນາໃນຄັ້ງນີ້ ແມ່ນໄດ້ສຳເລັດຕາມໂຄງການ ແລະ ຄາດໝາຍທີ່ວາງໄວ້ 100%.